ງານພົບປະຕັ້ງຄ້າຍເຍົາວະຊົນທັນວາຄັ້ງທີ 2. ງານໃນຄັ້ງນີ້ຈັດຂຶ້ນພາຍໃຕ້ຫົວຂໍ້ ຊາວໜຸ່ມເຍົາວະຊົນຍຸກໃໝ່ ໃສ່ໃຈການຮຽນ, ຮ່ວມໃຈຮັກສາສິ່ງແວດລ້ອມ, ພ້ອມກັນຕ້ານສິ່ງເສບຕິດໃນສັງຄົມ. ພິທີໂດຍການເປັນປະທານຂອງທ່ານ ຖະໜອມ ທຳທອງ ກຳມະການປະຈຳພັກ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນ, ປະທານແນວລາວສ້າງຊາດນະຄອນຫຼວງວຽງຈັນ, ທ່ານ ຫຸມແພງ ສີສົມບັດ ວ່າການເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວນະຄອນຫຼວງວຽງຈັນ, ທ່ານ ສົມບູນ ຄຸນນາວົງ ຮອງຫົວໜ້າກົມເຍົາວະຊົນສູນກາງຊາວໜຸ່ມປະຊາຊົນປະຕິວັດລາວ, ທ່ານນາງ ສອຍສຸດາ ອິນເມືອງໄຊ ປະທານບໍລິສັດສວນວັດທະນະທຳຊຽງຂວັນຈຳກັດຜູ້ດຽວ, ພ້ອມດ້ວຍບັນດາພາກສ່ວນທີ່ກ່ຽວຂ້ອງ, ຄູອາຈານ ແລະ ນ້ອງນັກຮຽນຊາວໜຸ່ມເຍົາວະຊົນທົ່ວນະຄອນຫຼວງວຽງຈັນເຂົ້າຮ່ວມ. ໃນພິທີ, ທ່ານ ຖະໜອມ ທຳທອງ ກຳມະການປະຈຳພັກ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນ, ປະທານແນວລາວສ້າງຊາດນະຄອນຫຼວງວຽງຈັນ ໄດ້ກ່າວມີຄຳເຫັນ ແລະ ເປີດພິທີຢ່າງເປັນທາງການບາງຕອນວ່າ, ຄະນະຊາວໜຸ່ມປະຊາຊົນປະຕິວັດລາວ ເປັນຜູ້ຮັບຜິດຊອບນຳພາໂດຍກົງຮອບດ້ານ ຕໍ່ກັບການຈັດຕັ້ງຊາວໜຸ່ມ, ເຍົາວະຊົນ, ອະນຸຊົນ ແລະ ຖືເອົາວຽກງານນີ້ເປັນວຽກງານບຸລິມະສິດຍຸດທະສາດທີ່ສຳຄັນ, ຕິດພັນກັບໜ້າທີ່ການເມືອງຂອງພັກໃນແຕ່ລະໄລຍະ. ພາກລັດໄດ້ຊອກກາລະໂອກາດສ້າງເງື່ອນໄຂເຕົ້າໂຮມສະມາຊິກຊາວໜຸ່ມເຍົາວະຊົນເຂົ້າສູ່ການຈັດຕັ້ງເພື່ອສຶກສາອົບຮົມຊາວໜຸ່ມເຍົາວະຊົນເປັນເປົ້າໝາຍອັນສຳຄັນທີ່ພາກລັດເຮົາໄດ້ເອົາໃຈໃສ່ກໍ່ສ້າງຄົນຮຸ່ນໜຸ່ມ ເພື່ອສືບຕໍ່ພາລະກິດປະຕິວັດ, ບໍ່ວ່າສະໄໝຕໍ່ສູ້ກູ້ຊາດກໍຄືປັດຈຸບັນ. ການບຳລຸງຮັກສາຜູ້ສືບທອດທີ່ດີນັ້ນຕ້ອງໄດ້ຜ່ານຂະບວນວິວັດຂອງການສຶກສາອົບຮົມ, ປູກຈິດສຳນຶກດ້ານຕ່າງໆ ເພື່ອໃຫ້ຊາວໜຸ່ມເຍົາວະຊົນຮູ້ຮັກບ້ານເກີດເມືອງນອນຂອງຕົນ. ການຈັດງານພົບປະຕັ້ງຄ້າຍເຍົາວະຊົນທັນວາຄັ້ງທີ 2 ພາຍໃຕ້ຫົວຂໍ້ ຊາວໜຸ່ມເຍົາວະຊົນຍຸກໃໝ່ ໃສ່ໃຈການຮຽນ, ຮ່ວມໃຈຮັກສາສິ່ງແວດລ້ອມ, ພ້ອມກັນຕ້ານສິ່ງເສບຕິດ. ໃນຄັ້ງນີ້, ນອກຈາກຕິດພັນກັບຂະບວນການລວມຂອງພາກລັດຂອງຊາດ, ໂດຍສະເພາະປີນີ້ກໍເປັນປີທ່ອງທ່ຽວລາວ ແລະ ມີຫຼາຍເຫດການທີ່ສຳຄັນ. ສະນັ້ນ, ການເຂົ້າຮ່ວມຂອງພວກລູກຫຼານໃນຄັ້ງນີ້ ເປັນການສ້າງເງື່ອນໄຂໜຶ່ງທີ່ເອື້ອອຳນວຍໃນການສຶກສາອົບຮົມການເມືອງແນວຄິດ, ປູກຈິດສຳນຶກເຮັດໃຫ້ເຍົາວະຊົນຂອງພວກເຮົາໄດ້ແລກປ່ຽນຮຽນຮູ້ ແລະ ຖອດຖອນບົດຮຽນເຊິ່ງກັນແລະກັນໃນດ້ານຕ່າງໆ, ພ້ອມກັນສະກັດກັ້ນ ຫຼີກລ່ຽງປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນໃນຖັນແຖວເຍົາວະຊົນ. ງານພົບປະຕັ້ງຄ້າຍເຍົາວະຊົນທັນວາໃນຄັ້ງນີ້ ເນື້ອແທ້ກໍເພື່ອເປັນການສຶກສາອົບຮົມໂດຍຖືເອົາການແລກປ່ຽນບົດຮຽນລະຫວ່າງຊາວໜຸ່ມເມືອງ ແລະ ໂຮງຮຽນໃນຂອບເຂດນະຄອນຫຼວງວຽງຈັນ ດ້ວຍຮູບການແລກປ່ຽນການຕັ້ງຄ້າຍ ໂດຍມີກິດຈະກຳຕ່າງໆ ເຫຼົ່ານັ້ນແມ່ນ ໃຫ້ຮູ້ເຖິງນ້ຳໃຈນັກກິລາ, ຮູ້ແພ້ຮູ້ຊະນະ, ຮູ້ຄວາມສາມັກຄີ, ປູກຈິດສຳນຶກໃຫ້ເຍົາວະຊົນຮັບຮູ້ ແລະ ເຂົ້າສູ່ຕໍ່ລະບຽບແບບແຜນຂອງເຍົາວະຊົນທັນວາ, ປະຕິບັດຄຳສອນຂອງທ່ານຜູ້ນຳ ຫົກຮັກສາມຊັງ, ຂໍ້ແຂ່ງຂັນສາມດີສີ່ຮູ້ ແລະ ຄຸນລັກສະນະສາມ ຮ ຮັກ, ຮຽນ, ຮູ້ ຂອງເຍົາວະຊົນທັນວາຢ່າງແທ້ຈິງ, ເພາະວ່າເດັກນ້ອຍເປັນໜໍ່ແນງ ແລະ ເປັນອະນາຄົດທີ່ແຈ່ມໃສຂອງປະເທດຊາດຂອງພວກເຮົາ. ພິທີພົບປະຕັ້ງຄ້າຍຊາວໜຸ່ມເຍົາວະຊົນທົ່ວນະຄອນຫຼວງວຽງຈັນ ແມ່ນຈະດຳເນີນກິດຈະກຳເລີ່ມແຕ່ວັນທີ 25 ຫາ 26 ເມສາ 2024 ເປັນເວລາ 2 ວັນ. ມີຄະນະບໍລິຫານງານຊາວໜຸ່ມ ແລະ ຕົວແທນຫຼານນ້ອຍເຍົາວະຊົນເກົ້າເມືອງ ແລະ ໂຮງຮຽນ ເຂົ້າຮ່ວມໃນງານພົບປະຕັ້ງຄ້າຍຄັ້ງນີ້, ເຊິ່ງໄດ້ມີກິດຈະກຳທີ່ໄດ້ດຳເນີນການແຂ່ງຂັນກິດຈະກຳຈຳນວນເຈັດກິດຈະກຳ ປະກອບດ້ວຍກິດຈະກຳຕັ້ງຄ້າຍເດີນແບບແຜນເຍົາວະຊົນ, ຟ້ອນລວມໝູ່, ເດີນແບບປະດິດຈາກສິ່ງເສດເຫຼືອ, ຮ້ອງເພງ, ການສະແດງລະຄອນ ແລະ ແຕ້ມຮູບລະບາຍສີ ທັງໝົດ 80 ທີມເຂົ້າຮ່ວມ. ພ້ອມດຽວກັນນີ້, ໃນພິທີຍັງໄດ້ຮັບການອຸປະຖຳຈາກທ່ານນາງ ສອຍສຸດາ ອິນເມືອງໄຊ ປະທານບໍລິສັດສວນວັດທະນະທຳຊຽງຂວັນຈຳກັດຜູ້ດຽວ ມູນຄ່າ 50 ລ້ານກີບ ແລະ ທ່ານ ວັນເພັງ ສົມຊະນະ ຜູ້ອຳນວຍການກຸ່ມບໍລິສັດຄຳໄພຊະນະ ມູນຄ່າ 8 ລ້ານກີບອີກດ້ວຍ.